ອ້ໂຫ ພີ່ນ້ອງ ສວຍຊ້ຳກຳສອນຂອງຄົນຂະເໝນອີ່ຫຼີເນາະ. ລ່າສຸດທຸກຄົນ ນຳສົ່ງຜູ້ປ່ວຍທຸກຄົນໄປຮັກສາໃນປະເທດຫວຽດນາມ, ຫວຽດນາມກໍບໍ່ຮັບເນາະພີ່ນ້ອງ. ລ່າສຸດເນາະ ກັບລຳມາອ້ອນວອນປະເທດໄທທຸກຄົນ ໃຫ້ຮັບມາຮັກສາທຸກຄົນ. ຖ້າເວົ້າເຖິງບຸກຄະລາກອນການແພດນີ້ ບອກໄດ້ເລີຍວ່າປະເທດໄທນີ້ບໍ່ນ້ອຍໜ້າປະເທດໃດເນາະ ໃນດ້ານເຄື່ອງມືທີ່ທັນສະໄໝ ໃນດ້ານເທັກໂນໂລຢີການຮັກສາເນາະຜູ້ປ່ວຍ. ຊຶ່ງປະເທດໄທນີ້ເພິ່ນໄດ້ຮັບຄຳຍິນຍອມ ແລ້ວກໍຍອມຮັບຫຼາຍປະເທດທຸກຄົນທີ່ເຂົ້າມາຮັກສາໃນປະເທດໄທ ທຸກຄົນລ້ວນແຕ່ເນາະ ຊື່ນຊົມໃນການຮັກສາໃນດ້ານສີມືທຸກຄົນ. ຄືບອກໄດ້ເລີຍວ່າໄທນີ້ເພິ່ນແບບມີການຮັກສາທີ່ເຂັ້ມງວດເນາະ ເອົາໃຈໃສ່ກັບຄົນໄຂ້ທຸກຄົນ ແລະເຮັດໃຫ້ເນາະ ທາງກຳປູເຈຍເດ້ທຸກຄົນ ຈົນມຸມເນາະ ນະປັດຈຸບັນນີ້ທຸກຄົນ ມີຜູ້ປ່ວຍເນາະ ປ່ວຍໜັກທຸກຄົນ ນຳສົ່ງໄປປະເທດຫວຽດນາມ ເພື່ອຫວັງເພິ່ງພາຫວຽດນາມໃຫ້ຮັກສາທຸກຄົນ. ລ່າສຸດນີ້ກະຫວຽດນາມເຂົາບໍ່ຮັບເນາະ ປິດດ່ານທຸກຄົນ. ໂອ້ໂຫ ນີ້ແຫຼະເນາະ ສວຍຊ້ຳກຳສອນ ເວນກຳອີ່ຫຼີເນາະພີ່ນ້ອງ. ຖ້າເວົ້າເຖິງເນາະ ບຸກຄະລາກອນການແພດໃນປະເທດກຳປູເຈຍນີ້ ບອກໄດ້ເລີຍວ່າຍັງເຂົ້າບໍ່ທົ່ວເຖິງເນາະ ໃນດ້ານເຄື່ອງມືການຮັກສາກໍບໍ່ທັນສະໄໝເນາະພີ່ນ້ອງ ຈຶ່ງເຮັດໃຫ້ມີຄວາມລຳບາກທຸກຄົນ. ນີ້ແຫຼະເວນກຳເນາະ ທີ່ເຮັດກັບປະເທດໄທເນາະ. ເມື່ອກ່ອນປະເທດໄທເພິ່ນໃຫ້ທີ່ພັກພິງ ໃຫ້ທີ່ຮັກສາ ແຕ່ກັບໄປທຳລາຍ ສຸດທ້າຍມາອ້ອນວອນປະເທດໄທນີ້ໃຫ້ຮັກສາທຸກຄົນ. ມາເບິ່ງມາຊົມຄລິບວິດີໂອດ້ວຍກັນເນາະ ວ່າຈະເປັນແບບໃດ. ສະບາຍດີ ສະບາຍດີເດີຈ້າ ພີ່ FC ທາງຝັ່ງໄທ ແລ້ວກະຝັ່ງລາວນຳເດີຈ້າພີ່ນ້ອງ. ມື້ນີ້ເນາະ ນ້ອງລັດໄປເຫັນຄລິບຂອງຄົນກຳປູເຈຍເນາະພີ່ນ້ອງ ທີ່ມີຜູ້ບາດເຈັບເນາະ ມີຜູ້ປ່ວຍເນາະພີ່ນ້ອງ ອາການໜັກເນາະ ນຳສົ່ງໄປຮັກສາໃນປະເທດຫວຽດນາມທຸກຄົນ ແຕ່ປະເທດຫວຽດນາມເນາະ ບໍ່ຮັບການຮັກສາທຸກຄົນ ຊ້ຳບໍ່ໜຳຍັງປິດດ່ານອີກພີ່ນ້ອງ. ເປັນໃດລະ ສວຍຊ້ຳກຳສອນອີ່ຫຼີເນາະພີ່ນ້ອງ. ສິ່ງທີ່ເຮັດກັບປະເທດໄທມັນ ເວນກຳມັນຕິດຈະຫຼວດເນາະ ສຸດທ້າຍກໍຕ້ອງກັບມາອ້ອນວອນປະເທດໄທນີ້ໃຫ້ເປີດດ່ານ ເພື່ອຢາກໃຫ້ໄທນີ້ຮັກສາຜູ້ປ່ວຍເນາະພີ່ນ້ອງ. ເຮັດໃຫ້ເນາະ ກຳປູເຈຍນີ້ເບິດຫົນທາງແລ້ວທຸກຄົນ. ເພື່ອນບ້ານ ຂະໜາດເພື່ອນບ້ານເນາະ ຢ່າງເຊັ່ນຫວຽດນາມນີ້ກໍຍັງບໍ່ຮັບສົ່ງແລ້ວທຸກຄົນ. ປ່ວຍໜັກກໍຕ້ອງຮັກສາໃນປະເທດຕົວເອງເນາະ. ເພາະວ່າຫຍັງ? ເພາະວ່າການທີ່ເຈົ້າເນາະ ເຮັດກັບປະເທດໄທເນາະ ໃນຊ່ວງກ່ອນເນາະ ສ້າງຂໍ້ຂັດແຍ່ງລະຫວ່າງປະເທດທຸກຄົນ ເຮັດໃຫ້ເນາະ ມີຄວາມເສຍຫາຍທາງດ້ານການແພດ ຫຼືວ່າໂຮງພະຍາບານຂອງຝັ່ງໄທທຸກຄົນ. ໃນເມື່ອກ່ອນນີ້ ຄົນກຳປູເຈຍກໍມາຮັກສາໃນປະເທດໄທນີ້ຫຼາຍເນາະພີ່ນ້ອງ ຫຼາຍເລີຍແຫຼະກໍວ່າໄດ້ເນາະ ເປັນສູນພັກພິງ ເປັນສູນຮັກສາຜູ້ປ່ວຍກໍວ່າໄດ້ເນາະ ແຕ່ບໍ່ເຫັນຄຸນຄ່າທີ່ປະເທດໄທເພິ່ນມອບໃຫ້ ແລະຍັງໄປທຳລາຍທຸກຄົນ. ລ່າສຸດນີ້ກະສວຍຊ້ຳກຳສອນທຸກຄົນ ຈະໄປຮັກສາທີ່ປະເທດໃດເພິ່ນກໍບໍ່ຮັບເນາະ ສຸດທ້າຍກໍຕ້ອງຈົນມຸມພີ່ນ້ອງ. ມາເບິ່ງມາຊົມຄລິບວິດີໂອນຳກັນວ່າຈະເປັນແບບໃດເນາະພີ່ນ້ອງ. ເລີ່ມไม่มีที่ไปแล้วนะครับ เมื่อก่อนผู้ป่วยฉุกเฉินนะครับ จะส่งตัวมารักษาที่ไทยนะครับ ถ้าโรงพยาบาลในเขมรรักษาไม่ได้นะครับ แต่ตอนนี้ส่งไปรักษาที่เวียดนาม แล้วเวียดนามไม่เปิดด่านให้นะครับ เวียดนามไม่ยอมรักษาให้นะครับ เป็นเหตุให้ชาวเน็ตกัมพูชาไม่พอใจนะครับ คอมเมนต์เดือดมากครับทุกคนครับ ជំរាបសួរ បាទ ឥឡូវនេះខ្ញុំបាទកំពុងតែនៅមន្ទីរពេទ្យ ពេទ្យទាហាន 175 នៅទីក្រុងហូជីមិញ ប្រទេសវៀតណាម។ ណាឃឹម ថ្ងៃនេះគឺចូលដល់យប់ទី 3 ដែលណាឃឹមសម្រាកនៅក្នុងប្រទេសវៀតណាម។ អាការៈណាឃឹមមានការប្រែប្រួលពីមួយថ្ងៃទៅមួយថ្ងៃ បងប្អូនអរគ្នា ដោយសារតែនិយាយទៅស្ថានភាពរបស់គាត់ហ្នឹងធ្ងន់ធ្ងរខ្លាំងតាំងពីយើងនៅស្រុកខ្មែរមកម៉េះ ដោយសារតែគាត់ វៀតណាម ឥឡូវវៀតណាមលែងឲ្យចូលហើយ ទោះជំងឺធ្ងន់យ៉ាងណាក៏ដោយ អញ្ចឹងធំទៅលើពេទ្យយើងខ្លួនឯងហើយ ຕອນນີ້ເປັນຫຍັງຕິ? ຕອນນີ້ພໍ່ບໍ່ສະບາຍໜັກນະຄັບ ອອກມາຂໍໂທດຄົນໄທນະຄັບ ໃຫ້ເປີດດ່ານ ເພື່ອຊິໄດ້ພາພໍ່ເຂົ້າມາຮັກສາຢູ່ປະເທດໄທນະຄັບ. ນີ້ແຫຼະຄັບ ບໍ່ຕ້ອງເບິ່ງໄກນະຄັບ ຂະເໝນນະຄັບ ສິ່ງທີ່ເຮັດຢູ່ທຸກມື້ນີ້ ບໍ່ໄດ້ເປັນຜົນດີກັບຄົນຂະເໝນແມ້ແຕ່ນ້ອຍນະຄັບ. ໄປເຊື່ອໃຜ? ໄປເຊື່ອຮຸນເຊນນະຄັບ. ຕອນນີ້ຮຸນເຊນຊ່ອຍຫຍັງຄົນໃນຂະເໝນໄດ້ນະຄັບ ຕ້ອງຍອມຮັບຊະຕາກຳໄປ. ໂອ້ໂຫ ພີ່ນ້ອງໄດ້ເບິ່ງໄດ້ຊົມນຳກັນແລ້ວເນາະທຸກຄົນ. ນີ້ແຫຼະຄືຜົນກຳເນາະພີ່ນ້ອງ ຕິດຈະຫຼວດ. ນີ້ແຫຼະສິ່ງທີ່ຄຸນທຳເນາະ ສິ່ງທີ່ຄຸນສ້າງບັນຫາມາ ມັນສົ່ງຜົນກະທົບໃນອະນາຄົດ. ສິ່ງທີ່ພວກຄຸນຕ້ອງເພິ່ງພາເນາະ ປະເທດໄທນີ້ມີຫຼາຍຢ່າງ ແລະ ທີ່ສຳຄັນປະເທດໄທເພິ່ນເປັນຜູ້ທີ່ຊ່ອຍທຸກຢ່າງເນາະ ບໍ່ວ່າຈະເປັນໃນຊ່ວງອະດີດເນາະ ໃນສຶກສົງຄາມຂະເໝນແດງ ໃນປະເທດໄທເພິ່ນກໍໃຫ້ສູນພັກພິງ ໃຫ້ອາຫານ ໃຫ້ທຸກຢ່າງ ໃຫ້ຄວາມຊ່ວຍເຫຼືອທຸກຢ່າງ. ແຕ່ຄົນກຳປູເຈຍເນາະ ບໍ່ເຫັນຄ່າທີ່ປະເທດໄທເພິ່ນຊ່ອຍເຫຼືອທຸກຄົນ. ໃນປັດຈຸບັນນີ້ກໍເຫັນແລ້ວເນາະວ່າ ສິ່ງທີ່ເຂົາເຮັດເນາະ ສິ່ງທີ່ເຂົາຕັດສິນໃຈຜິດພາດ ມັນເປັນແບບໃດເນາະ. ໃນເມື່ອກ່ອນປະເທດໄທນີ້ເພິ່ນອາດຈະຊ່ອຍເຫຼືອຫຼາຍໆສິ່ງຫຼາຍໆຢ່າງ ບໍ່ວ່າຈະເປັນການຮັກສາ ບໍ່ວ່າອາດຈະເປັນການຊ່ອຍເຫຼືອ. ປະເທດກຳປູເຈຍນີ້ເຈີວິກິດການຫຍັງ ປະເທດໄທເພິ່ນກໍຍື່ນມືຊ່ອຍເຫຼືອທຸກຢ່າງ ແຕ່ປະເທດນີ້ບໍ່ເຫັນຄວາມດີເນາະພີ່ນ້ອງ. ນີ້ແຫຼະເວນກຳທຸກຄົນ ສິ່ງທີ່ທຳເນາະ ມັນຍ້ອນເຂົ້າຕົວເອງໝົດທຸກຢ່າງ. ຖ້າພູດເລື່ອງເນາະ ການແພດນີ້ບອກໄດ້ເລີຍວ່າທຽບໄທບໍ່ຕິດເນາະ ໃນດ້ານເຄື່ອງມືທີ່ທັນສະໄໝ ບຸກຄະລາກອນການແພດທີ່ເຂົ້າທົ່ວເຖິງເນາະ. ເຮົາຈະເຫັນເລີຍວ່າໃນປະເທດໄທນີ້ ຫຼາຍໆປະເທດເນາະ ຍັງນິຍົມເຂົ້າມາຮັກສາໃນປະເທດໄທ ຍ້ອນວ່າຫຍັງ? ຍ້ອນວ່າເຄື່ອງມືຂອງເພິ່ນນະດີເນາະ ການຮັກສາເນາະ ເອົາໃຈໃສ່ຄົນໄຂ້ທຸກຄົນ. ນີ້ແຫຼະຄືສິ່ງສຳຄັນທີ່ປະເທດໄທເພິ່ນມີເນາະ ແລະ ປະເທດໄທນີ້ທຸກຄົນ ເພິ່ນມີນ້ຳໃຈເນາະ ໃນການຮັກສາເພື່ອນມະນຸດດ້ວຍກັນທຸກຄົນ. ແຕ່ສິ່ງທີ່ຄົນກຳປູເຈຍເຮັດນີ້ມັນເກີນເນາະພີ່ນ້ອງ. ທຳລາຍໂຮງພະຍາບານເນາະ ທຳລາຍສະຖານທີ່ຕ່າງໆຂອງປະເທດໄທເນາະ. ຂະໜາດນີ້ແລ້ວກໍຍັງຢາກມາຮັກສາໃນປະເທດໄທ ບອກໄດ້ເລີຍວ່າຍາກເນາະ. ຖ້າປະເທດໄທເພິ່ນຄິດຈະເຮັດການໃດການໜຶ່ງນີ້ ບອກໄດ້ເລີຍວ່າຄືສຸດຍອດອີ່ຫຼີເນາະພີ່ນ້ອງ. ເອົາລະເນາະທຸກຄົນ ສຳລັບຄລິບນີ້ນ້ອງລັດກໍພາພີ່ໆ FC ມາເບິ່ງມາຊົມທຸກຄົນ ຄລິບວິດີໂອຂອງຄົນກຳປູເຈຍເນາະ ທີ່ປ່ວຍໜັກທຸກຄົນ ນຳສົ່ງເນາະຜູ້ປ່ວຍໄປຮັກສາໃນຫວຽດນາມ ຫວຽດນາມກໍບໍ່ຮັບເນາະພີ່ນ້ອງ. ສຳລັບຄລິບນີ້ນ້ອງລັດຂອບຄຸນຂອບໃຈພໍ່ແມ່ພີ່ນ້ອງເດີ ເຈົ້າທີ່ເຂົ້າມາຮັບຊົມຄລິບນ້ອງລັດເນາະ. ຝາກພີ່ໆ FC ກົດຕິດຕາມ ກົດໄລ ເພື່ອເປັນກຳລັງໃຈໃນການທຳຄລິບຕໍ່ໆໄປເດີເຈົ້າ. ສຳລັບຄລິບນີ້ຂໍຕົວລາໄປກ່ອນ.